ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການ ຫຼວງພະບາງງາມແທ້ໂອ. ເຊິ່ງມື້ນີ້ທາງລາຍການຂອງພວກເຮົາຈະນຳພາບັນດາທ່ານນັ້ນມາຮູ້ຈັກ ແລະ ສຳຜັດກັບປະເພນີອັນເກົ່າແກ່ອີກປະເພນີໜຶ່ງຂອງຊາວນະຄອນຫຼວງພະບາງ, ນັ້ນກໍຄືພິທີກຳອັນເຊີນປູ່ເຍີຍ່າເຍີ ຫຼື ເທວະດາຫຼວງຂອງຊາວຫຼວງພະບາງ ເພື່ອອອກມາຮ່ວມສະເຫຼີມສະຫຼອງບຸນປີໃໝ່ລາວນັ້ນເອງ. ນະຄອນຫຼວງພະບາງ. ປູ່ເຍີຍ່າເຍີເປັນເທວະດາຜູ້ປົກປັກຮັກສາບ້ານເມືອງ, ເຊິ່ງເປັນທີ່ສັກກາລະບູຊາ ແລະ ເຄົາລົບນັບຖືຂອງຄົນລາວທົ່ວໄປ, ໂດຍສະເພາະແມ່ນຊາວຫຼວງພະບາງ. ຕຳນານຂຸນບູລົມໄດ້ກ່າວໄວ້ວ່າ ປູ່ເຍີຍ່າເຍີເປັນຜູ້ມີບຸນຄຸນຕໍ່ຊາວລາວທັງປວງ. ໃນສະໄໝທີ່ຊາວລາວເຮົາຍັງອາໄສຢູ່ບໍລິເວນເມືອງແຖງ ຫຼື ແຖນ ດຽນບຽນຟູໃນປັດຈຸບັນ, ໄດ້ເກີດອາເພດຂຶ້ນຄືມີເຄືອເຂົາກາດໃຫຍ່ເຄືອໜຶ່ງຢູ່ທີ່ໜອງອຸລາ ຫຼື ໜອງຕູກ. ເຄືອເຂົາກາດນີ້ໄດ້ສູງຂຶ້ນໄປຮອດເມືອງສະຫວັນຊັ້ນຟ້າ. ໃບຂອງມັນໄດ້ເຮັດໃຫ້ແສງສະຫວ່າງຂອງດວງຕາເວັນບໍ່ສາມາດສາດສ່ອງລົງມາໃຫ້ຄວາມອົບອຸ່ນແກ່ພື້ນແຜ່ນດິນໄດ້. ຄົນທັງປວງໄດ້ດຳລົງຊີວິດໃນຄວາມມືດມິດ ແລະ ໜາວເຢັນ. ວັນໜຶ່ງ, ພະຍາຂຸນບູລົມໄດ້ເອີ້ນເສນາອາມາດມາປະຊຸມເພື່ອປຶກສາຫາລືວ່າ ເຮັດແນວໃດຈຶ່ງຈະປ້ຳເຄືອເຂົາກາດນີ້ໄດ້, ແຕ່ກໍບໍ່ມີຜູ້ໃດສາມາດຂານອາສາໄປຕັດ. ຕໍ່ມາບໍ່ດົນກໍມີຜູ້ເຖົ້າສອງຜົວເມຍໄດ້ມາຂາບທູນພະຍາຂຸນບູລົມວ່າ ພວກຂ້ານ້ອຍຊື່ປູ່ເຍີຍ່າເຍີ ມີຄວາມຍິນດີຂໍຂານອາສາໄປຕັດເຄືອເຂົາກາດນັ້ນ. ພະຍາຂຸນບູລົມໄດ້ຍິນແນວນັ້ນກໍດີໃຈຫຼາຍ ແລະ ສະແດງຄວາມຊົມເຊີຍຕໍ່ສອງເຖົ້ານັ້ນທີ່ມີຄວາມກ້າຫານ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຄວາມຜາສຸກຂອງຄົນທັງຫຼາຍ. ພະອົງຈຶ່ງເວົ້ານຳສອງເຖົ້ານັ້ນວ່າ ຖ້າຢາກໄດ້ຫຍັງໃຫ້ຂໍໂລດ, ຈະປະທານໃຫ້ທຸກສິ່ງທຸກຢ່າງຕາມທີ່ຂໍ. ດັ່ງນັ້ນ, ກ່ອນຈະອອກເດີນທາງ, ເຂົາເຈົ້າໄດ້ຮ້ອງຂໍຕໍ່ພະຍາຂຸນບູລົມຢ່າງໜຶ່ງວ່າ ຖ້າຫາກພວກຕົນຕາຍໄປ, ຂໍໃຫ້ຄົນທັງປວງຈົ່ງຢ່າລືມຊື່ຂອງພວກຕົນເນີ. ພະຍາຂຸນບູລົມກໍຮັບປາກ. ຈາກນັ້ນທັງສອງກໍພາກັນໄປທີ່ໜອງຕູ ພ້ອມດ້ວຍຂວານເຫຼັ້ມໃຫຍ່ເພື່ອຕັດເຄືອເຂົາກາດນັ້ນ. ເຂົາເຈົ້າໄດ້ພ້ອມພາກັນປ້ຳເຄືອເຂົາກາດນັ້ນທັງກາງເວັນ ແລະ ກາງຄືນ ຈົນຮອດ 3 ເດືອນກັບ 3 ມື້ ຈຶ່ງສາມາດປ້ຳລົງໄດ້. ເມື່ອເຄືອເຂົາກາດຂາດ, ມັນໄດ້ລົ້ມທັບສອງເຖົ້ານັ້ນຕາຍທັນທີ. ຄົນທັງປວງຈຶ່ງມີຄວາມໂສກເສົ້າເສຍດາຍເປັນຢ່າງຍິ່ງ. ໃນທີ່ສຸດ, ແສງສະຫວ່າງຂອງດວງຕາເວັນກໍກັບມາສູ່ພື້ນແຜ່ນດິນອີກຄັ້ງໜຶ່ງ, ນຳເອົາຄວາມອົບອຸ່ນມາສູ່ມວນມະນຸດ, ພຶກສານານາພັນ ແລະ ສັດສາວາສິ່ງ. ການໄປມາຫາກິນຂອງຄົນ ແລະ ສັດທັງຫຼາຍທັງປວງກໍໄດ້ກັບຄືນມາມີຊີວິດຊີວາຄືນອີກຄືດັ່ງແຕ່ກ່ອນ. ພະຍາຂຸນບູລົມພ້ອມດ້ວຍເສນາອາມາດ ແລະ ໄພ່ຟ້າລາຊະດອນກໍໄດ້ຈັດພິທີສົ່ງສະການປູ່ເຍີຍ່າເຍີຕາມຮີດຄອງປະເພນີ, ແລ້ວພະອົງກໍປະກາດວ່າ ແຕ່ນີ້ຕໍ່ໄປຜູ້ໃດຊິເຮັດຫຍັງທຳຫຍັງກໍໃຫ້ເອີ້ນຫາປູ່ເຍີຍ່າເຍີ. ນັບຕັ້ງແຕ່ນັ້ນເປັນຕົ້ນມາ, ເພື່ອຈົດຈຳຄຸນງາມຄວາມດີຂອງປູ່ເຍີຍ່າເຍີ, ຄົນລາວເຮົາຈຶ່ງມັກຕື່ມຄຳຫ້ອຍທ້າຍວ່າ ເຍີ ເຂົ້າໄປໃນການປາກເວົ້າຂອງຕົນສະເໝີ ເຊັ່ນວ່າ ໄປເຍີ, ມາເຍີ, ເມືອເຍີ, ກິນເຍີ ເປັນຕົ້ນ. ພ້ອມກັນນັ້ນກໍຍັງໄດ້ເຮັດໂຂນ ຫຼື ຮູບສັນຍະລັກຂອງທັງສອງເຖົ້າໄວ້ໃຫ້ຄົນຮຸ່ນຫຼັງໄດ້ເຄົາລົບນັບຖືສືບຕໍ່ກັນມາຈົນເຖິງທຸກວັນນີ້. ທ່ານຜູ້ຊົມ ແລະ ຕອນນີ້ຕຸລີກໍໄດ້ຢືນຢູ່ທີ່ທາງດ້ານໜ້າຂອງຫໍປູ່ເຍີຍ່າເຍີ, ເຊິ່ງເປັນບ່ອນທີ່ເກັບຮັກສາຊຸດຂອງປູ່ເຍີຍ່າເຍີ ແລະ ສິ່ງແກ້ວສິ່ງຄຳນັ້ນເອງ. ເຊິ່ງວ່າພິທີກຳໃນມື້ນີ້ກໍຈະເປັນພິທີກຳທີ່ຈະອັນເຊີນຮູບຂອງປູ່ເຍີຍ່າເຍີອອກມາເພື່ອຮ່ວມສະເຫຼີມສະຫຼອງບຸນປີໃໝ່ລາວ ແລະ ຜູ້ທີ່ຈະມາຮ່ວມພິທີກຳ ຫຼືວ່າປະຕິບັດພິທີກຳຂອງປູ່ເຍີຍ່າເຍີໄດ້ນັ້ນ ຈະຕ້ອງເປັນຜູ້ທີ່ສືບເຊື້ອສາຍມາຈາກວົງຕະກູນ ແລະ ຕ້ອງເປັນວົງຕະກູນນີ້ເທົ່ານັ້ນ ຈຶ່ງຈະສາມາດສືບທອດ ແລະ ປະຕິບັດພິທີກຳນີ້ໄດ້. ເຊິ່ງວ່າຈະເປັນແນວໃດ ທາງດ້ານໃນຕອນນີ້ ຄາດວ່າກຳລັງຈະເລີ່ມປະຕິບັດພິທີກຳກັນແລ້ວ. ສະນັ້ນແລ້ວ ຕຸລີຈະພາບັນດາທ່ານນັ້ນເຂົ້າໄປຮັບຊົມທາງດ້ານໃນ ແລະ ທ່ານຈະໄດ້ຮູ້ຈັກ ແລະ ສຳຜັດກ່ຽວກັບພິທີກຳປະເພນີອັນເກົ່າແກ່ຂອງຊາວຫຼວງພະບາງຫຼາຍຂຶ້ນຕື່ມອີກ. ຖ້າພ້ອມແລ້ວ ໄປກັນເລີຍ. ຈະໄດ້ເຫັນວ່າ ຕອນນີ້ລູກຫຼານຂອງປູ່ເຍີຍ່າເຍີເນາະ ຫຼາຍໆຄົນກໍໄດ້ມາຊ່ວຍກັນເພື່ອທຳຄວາມສະອາດ ແລ້ວກໍສ້ອມແຊມຮູບຂອງປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ. ເພາະວ່າໃນແຕ່ລະປີທີ່ໄດ້ອອກມາຮ່ວມສະເຫຼີມສະຫຼອງບຸນປີໃໝ່ລາວ ກໍອາດຈະເກີດຄວາມເສຍຫາຍເລັກໆນ້ອຍໆ ແລະ ປັດຈຸບັນກໍໄດ້ມີການສ້ອມແຊມເນາະ ໃນແຕ່ລະປີກໍຈະມີການສ້ອມແຊມທຸກໆປີເລີຍ ເພື່ອໃຫ້ຮູບນັ້ນຄົງລັກສະນະແບບເກົ່າໄວ້ຕະຫຼອດໄປ. ສະບາຍດີອ້າຍ ຢາກໃຫ້ອ້າຍແນະນຳໂຕທາງລາຍການເຮົາໜ້ອຍໜຶ່ງເນາະ. ຂ້າພະເຈົ້າກໍແມ່ນທ້າວ ວິເດດ ພົງສະຫວັນເນາະ. ເຈົ້າ ຊື່ຫຼິ້ນເດ ມີຊື່ຫຼິ້ນບໍ່? ຊື່ກູດ. ຊື່ກູດ ດຽວເຮົາຂໍອະນຸຍາດເອີ້ນອ້າຍກູດເນາະ. ໂດຍ ລະສຳລັບອ້າຍກູດນີ້ຖືວ່າເປັນຜູ້ທີ່ຖືກເລືອກເພື່ອມາເຂົ້າຮູບ ຫຼືວ່າປະຕິບັດພິທີກຳຂອງປູ່ເຍີຍ່າເຍີແມ່ນບໍ່? ແມ່ນແຫຼະ ເພາະວ່ານີ້ແມ່ນຄວນຈຳທາງພໍ່ມາເນາະ ແຕ່ກີ້ໆມາ ແລ້ວກໍພໍ່ເສຍກໍໄດ້ສືບທອດເພິ່ນມາ ຈົນປັດຈຸບັນນີ້. ແລ້ວອັນນະ ເຮົາສາມາດບອກໄດ້ບໍ່ວ່າໃນສະໄໝປັດຈຸບັນ ຫຼືວ່າຕອນທີ່ອ້າຍກຳລັງປະຕິບັດຢູ່ນີ້ແມ່ນລຸ້ນທີເທົ່າໃດຊະ ແບບເຮົາສາມາດນັບໄດ້ບໍ່? ປະເມີນນີ້ປະມານລຸ້ນທີແປດ ພໍ່ຂອງພໍ່ປູ່ນະ ເພິ່ນຮັບຜິດຊອບກ່ອນ ແລ້ວມາຕໍ່ໃສ່ພໍ່ ເຈົ້າ ພໍ່ຂອງພໍ່ຫັ້ນຕື່ມ ແລ້ວມາເປັນຂອງພໍ່ນີ້ ພໍ່ເສຍແລ້ວມາຕໍ່ໃສ່ລູກ. ພິທີອັນເຊີນເພິ່ນອອກມາ ອອກຈາກຮີບນີ້ກໍມີພູ ມີວັນພູເນາະ ສອງສວຍ ແລ້ວກໍມີໄກ່ສີ່ໂຕ ດອກໄມ້ແດງສີ່ອັນ ແລ້ວຜ້າຫວານສີ່ຜາ ທຸກຢ່າງມັນຫ້າເຍືອງ ຜ້າຫວານກັບເຫຼົ້າສອງແກ້ວ. ຖາມວ່າອ້າຍເຂົ້າຮູບຕັ້ງແຕ່ຕອນອາຍຸຈັກປີ? ຮຽນເຂົ້າຮູບເພິ່ນນີ້ແມ່ນອາຍຸປະມານ 16 ປີ. ປັດຈຸບັນນີ້ເດ ອ້າຍຈັກປີລະ? 34. ໂອ້ ແປວ່າທຸກໆປີຕັ້ງແຕ່ຕອນອ້າຍ 16 ປີ ຖືວ່າປະຕິບັດມາທຸກໆປີເລີຍ ຕະຫຼອດເລີຍ. ອໍ ຢາກຖາມຄວາມຮູ້ສຶກຂອງອ້າຍວ່າ ໃນຕອນທີ່ອ້າຍເລີ່ມເນາະ ປະຕິບັດພິທີກຳການເຂົ້າຮູບຕອນທຳອິດ ຕອນອາຍຸ 16 ປີ ຮູ້ສຶກແນວໃດແດ່? ໂຕນີ້ແທ້ບໍ່ຊ່າງວ່າເນາະ ເພາະວ່າຄວາມຮູ້ສຶກນີ້ມັນແບບວ່າຕື່ນເຕັ້ນໜຶ່ງທຳອິດ ເພາະວ່າໄດ້ຮຽນເຂົ້ານີ້ ເຂົ້າສິງກ່ອນ ໄດ້ເຂົ້າກົ້ນ ບໍ່ໄດ້ເຂົ້າຫົວ ໄດ້ຢູ່ທາງກົ້ນກ່ອນ. ບາດນັ້ນຄ່ອຍມີຜູ້ໃຫຍ່ມາສອນໃຫ້ ແລ້ວຄ່ອຍໄດ້ຂຶ້ນມາຢູ່ຫົວ ຂຶ້ນຫົວແລ້ວ ແລ້ວບາດນັ້ນກະເຮົາຮຽນສິງເປັນແລ້ວ ຄ່ອຍໄດ້ໄປຂຶ້ນເປັນຮູບໃຫຍ່. ແປວ່າຄັນຖ້າແມ່ນໃຜກະຢ່າທີ່ເລີ່ມທຳອິດ ຕ້ອງໄດ້ເລີ່ມຈາກສິງແກ້ວສິງຄຳກ່ອນ. ເຂົ້າກົ້ນສິງແກ້ວສິງຄຳກ່ອນ ເບິ່ງຈັງຫວະເພິ່ນຍ່າງຫຍັງ ແລ້ວຄ່ອຍຂຶ້ນຫົວໄດ້. ຮ້ອນບໍ່ອ້າຍຢູ່ໃນ? ຮ້ອນໂອ ຮ້ອນຫຼາຍ ແມ່ນ ທັງຮ້ອນທັງໜັກ. ທ່ານຜູ້ຊົມ ແລະ ຕອນນີ້ພິທີແຫ່ກໍເລີ່ມແລ້ວເນາະ ເຊິ່ງວ່າຢູ່ໃນຂະບວນແຫ່ກໍມີບັນດາພະສົງສາມະເນນທີ່ໄດ້ນຳໜ້າໄປກ່ອນ ແລະ ນອກຈາກນັ້ນກໍຈະມີທະຫານຕີກອງ ທະຫານທີ່ຫາບໝໍ້ອຸບັງ ເພື່ອທີ່ຈະໄປຕັກນ້ຳທ່ຽງ ຫຼືວ່ານ້ຳສັກສິດຢູ່ທີ່ແມ່ນ້ຳຄານ ແລະ ກໍຕາມດ້ວຍປູ່ເຍີຍ່າເຍີ ເຊິ່ງວ່າຂະບວນຈະມີຄວາມມ່ວນຊື່ນ ແລະ ປະຊາຊົນເນາະກໍຈະໃຫ້ຄວາມສົນໃຈແນວໃດນັ້ນ ເຮົາຈະຕາມຂະບວນໄປຈົນຮອດທີ່ແມ່ນ້ຳຄານ ບ່ອນທີ່ຈະໄປຕັກນ້ຳສັກສິດກັນເລີຍ. ຕາມການບອກເລົ່າຂອງຄົນບູຮານ, ໄລຍະຜ່ານມາ ປູ່ເຍີຍ່າເຍີໄດ້ໄປຕັກເອົານ້ຳຄານທີ່ທ່າຜາບັງ ຫຼືເອີ້ນວ່າທ່າອ້າຍຄຳຫຼ້າ, ອ້າຍຫົງຄຳ, ໜຶ່ງໃນຕຳນານນາກ 15 ຕະກູນທີ່ເປັນເຈົ້າປົກປັກຮັກສາແມ່ນ້ຳໃນຫຼວງພະບາງ. ມາຮອດປັດຈຸບັນໄດ້ຂໍນຳແມ່ທໍລະນີ ແລະ ພະຍານາກ ປ່ຽນທ່າມາຕັກເອົານ້ຳທ່ຽງ ຢູ່ເບື້ອງເທິງປາກຫ້ວຍມາວ ເຊິ່ງເອີ້ນວ່າທ່າອ້າຍແອນ້ອຍ. ແລ້ວກໍປັດຈຸບັນນີ້ພວກເຮົາກໍມາຢູ່ທີ່ພິທີກຳອີກອັນໜຶ່ງ ກໍຄືການທີ່ປູ່ເຍີຍ່າເຍີຈະຕັກເອົານ້ຳທ່ຽງ ຫຼືວ່ານ້ຳສັກສິດ ເພື່ອໄປເກັບໄວ້ ແລະ ເພື່ອຫົດສົງພະບາງເປັນຜູ້ທຳອິດນັ້ນເອງ ແລະ ກໍດັ່ງທີ່ຄຳບອກກ່າວຂອງຜູ້ສືບທອດເນາະ ອັນບອກວ່າການຕັກເອົານ້ຳສັກສິດນີ້ ຫຼືວ່ານ້ຳທ່ຽງ ຈະຕ້ອງໄດ້ດຳເລິກລົງໄປເນາະ. ຄັນຖ້າວ່າບໍ່ດຳເລິກລົງໄປ ກໍຄືຈະຕ້ອງໃຊ້ວິທີການຕັກທີ່ເອົານ້ຳຢູ່ບ່ອນເລິກຂຶ້ນມາ ເພື່ອຈະໄດ້ເປັນນ້ຳສັກສິດ ເພື່ອເອົາເກັບໄວ້ ແລະ ໄປຫົດສົງພະບາງນັ້ນເອງ. ແລະ ຕໍ່ໄປເນາະ ຕຸລີຈະພາບັນດາທ່ານໄປເບິ່ງພາບບັນຍາກາດການຕັກນ້ຳທ່ຽງຢູ່ທີ່ປາກຫ້ວຍມາວ ຢູ່ທີ່ແມ່ນ້ຳຄານ. ເຊີນໄປຮັບຊົມໄດ້ເລີຍ. ອີກຢ່າງໜຶ່ງທີ່ສຳຄັນສຳລັບຊາວລາວ ແລ້ວກໍໂດຍສະເພາະຊາວຫຼວງພະບາງ ກໍຄືວ່າຂົນຂອງປູ່ເຍີຍ່າເຍີນີ້ຖືວ່າເປັນສິ່ງສັກສິດເນາະ. ຫາກວ່າທ່ານໃດໄດ້ຂົນຂອງປູ່ເຍີຍ່າເຍີເກັບໄວ້ ກໍຈະສາມາດຮັກສາ ແລ້ວກໍສາມາດເຮັດໃຫ້ປອດໄພຈາກໂລກໄພໄຂ້ເຈັບ ໄພອັນຕະລາຍຕ່າງໆເນາະ. ແລະ ຫາກວ່າຜູ້ໃດທີ່ຕ້ອງການຈະເອົາຂົນຂອງປູ່ເຍີຍ່າເຍີ ສາມາດຖາມເອົານຳທະຫານຕີກອງເນາະ ແລ້ວກໍມີທະຫານທີ່ຄຸ້ມຄອງຮັກສາໄປນຳຂະບວນໄດ້. ຕອນນີ້ຂໍຕາມຂະບວນກ່ອນເດີ. ໃນມື້ສັງຂານເນົາ ປູ່ເຍີຍ່າເຍີເຂົ້າຮ່ວມພິທີແຫ່ວໍຂຶ້ນຈາກວັດທາດນ້ອຍຫາວັດຊຽງທອງ. ໃນຂະບວນປູ່ເຍີຍ່າເຍີຍັງມີສິງແກ້ວສິງຄຳ ເຊິ່ງເປັນສັດໃນຈິນຕະນາການທີ່ມີຄວາມໂຫດຮ້າຍຫຼາຍ ແລະ ມີກຳລັງວັງຊາເໜືອກວ່າສັດປະເພດອື່ນໆ. ປູ່ເຍີຍ່າເຍີໄປໄດ້ຢູ່ໃນປ່າຫິມະພານ ແລະ ເອົາມາລ້ຽງ ຖືວ່າເປັນລູກຂອງເພິ່ນເອງ. ເຊິ່ງໃນຕົວຂອງສິງແກ້ວສິງຄຳນັ້ນແມ່ນໄດ້ແບ່ງອອກເປັນສອງສ່ວນຄື ສ່ວນຫົວແມ່ນຜູ້ເປັນອ້າຍເອີ້ນວ່າສິງແກ້ວ, ສ່ວນຫາງແມ່ນຜູ້ເປັນນ້ອງເອີ້ນວ່າສິງຄຳ. ກ່ອນຈະຮອດວັດຊຽງທອງ, ປູ່ເຍີຍ່າເຍີຈະເຂົ້າໄຫວ້ຄອບຫົວເມືອງທີ່ວັດສຸວັນນະຄີລີ ແລະ ມີການຟ້ອນສາມຮູດໃຫ້ປະຊາຊົນເບິ່ງຢູ່ທີ່ວັດຊຽງທອງ. ໃນມື້ສັງຂານຂຶ້ນປີໃໝ່, ປູ່ເຍີຍ່າເຍີເຂົ້າຮ່ວມພິທີແຫ່ວໍລ່ອງ ແຕ່ວັດຊຽງທອງຫາວັດທາດນ້ອຍ. ແຕ່ສະເພາະປູ່ເຍີຍ່າເຍີຈະຍ່າງກາຍວັດທາດນ້ອຍໄປເດີ່ນທາດຫຼວງ ເພາະຈະມີການໄຫວ້ຄອບຫາງເມືອງສາກ່ອນ ແລ້ວຈຶ່ງກັບເຂົ້າມາວັດທາດນ້ອຍ. ເວລາກັບເຂົ້າມາຈະມີການຟ້ອນໃຫ້ປະຊາຊົນເບິ່ງ, ເປັນການຟ້ອນອວຍພອນເພື່ອຄວາມອຸດົມສົມບູນ ແລະ ຢູ່ດີມີສຸກຂອງປະຊາຊົນລາວ. ໃນຕອນຄ່ຳຂອງສັງຂານຂຶ້ນປີໃໝ່, ເວລາ 7 ໂມງ, ປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ຈະໄປຟັງເທດສະຫຼອງປີໃໝ່ ແລະ ຟ້ອນສາມຮູດຢູ່ວັດວິສຸນນະລາດ. ທ່ານຜູ້ຊົມ, ຕອນນີ້ຕຸລີຢູ່ທີ່ຖະໜົນສີສະຫວ່າງວົງ ຫຼືວ່າຖະໜົນເສັ້ນກາງເມືອງຂອງຫຼວງພະບາງນັ້ນເອງ ແລະ ມື້ນີ້ຕຸລີກໍຈະໄດ້ມາຮ່ວມພິທີອາລາທະນາອັນເຊີນພະບາງ ເພື່ອລົງປະດິດສະຖານຢູ່ທີ່ວັດໃໝ່ສຸວັນນະພູມອາລາມ ໃຫ້ປະຊາຊົນນັ້ນໄດ້ຫົດສົງເປັນເວລາ 3 ວັນດ້ວຍກັນ ແລະ ຜູ້ທີ່ຈະໄດ້ຫົດສົງພະບາງເປັນຜູ້ທຳອິດກໍຄື ປູ່ເຍີຍ່າເຍີ. ແຕ່ວ່າຕອນນີ້ຕຸລີຈະພາທ່ານຜູ້ຊົມໄປເບິ່ງບັນຍາກາດໂດຍລວມຂອງພິທີກັນກ່ອນ ວ່າຈະເປັນແບບໃດ, ພວກເຮົາໄປເບິ່ງນຳກັນເລີຍເນາະ. ມ່ສຸວັນນະພູມອາລາມ ເຊິ່ງວ່າບັນຍາກາດຢູ່ທາງດ້ານຫຼັງຂອງນີ້ເນາະ ຈະເຫັນວ່າມີປະຊາຊົນທີ່ມາຮ່ວມຫົດສົງພະບາງຢູ່ທີ່ວັດໃໝ່ ເພາະວ່າໃນຕອນເຊົ້າ ຫຼັງຈາກທີ່ມີພິທີອາລາທະນາອັນເຊີນພະບາງມາລົງປະດິດສະຖານທີ່ວັດໃໝ່ແລ້ວ ປູ່ເຍີຍ່າເຍີກໍໄດ້ຮ່ວມຟັງເທດ ແລະ ປູ່ເຍີຍ່າເຍີກໍໄດ້ນຳເອົານ້ຳທ່ຽງ ຫຼືວ່ານ້ຳສັກສິດທີ່ໄດ້ໄປຕັກຈາກແມ່ນ້ຳຄານມາ ເພື່ອຫົດສົງພະບາງ ແລະ ປູ່ເຍີຍ່າເຍີເປັນຜູ້ຫົດສົງພະບາງເປັນຜູ້ທຳອິດ ເນື່ອງຈາກວ່າປູ່ເຍີຍ່າເຍີເປັນຕົວແທນຫົດສົງພະບາງແທນພະຍານາກ ເຊິ່ງກໍເປັນການສະແດງຄວາມເຄົາລົບຂອງຊາວຫຼວງພະບາງທີ່ມີຕໍ່ພະຍານາກ ເຊິ່ງເປັນຜູ້ປົກປັກຮັກສາ ແລະ ຄຸ້ມຄອງບ້ານເມືອງຂອງພວກເຮົາ ແລະ ກໍຍັງເປັນການເຄົາລົບຕໍ່ສາຍນ້ຳນຳອີກ. ແລະ ຫຼັງຈາກທີ່ປູ່ເຍີຍ່າເຍີ ຫຼື ເທວະດາຫຼວງໄດ້ຫົດສົງພະບາງເປັນທີ່ຮຽບຮ້ອຍແລ້ວ ປູ່ເຍີຍ່າເຍີກໍໄດ້ມີການຟ້ອນ ເຊິ່ງເພິ່ນເອີ້ນວ່າການຟ້ອນສາມຮູດນັ້ນເອງ ເຊິ່ງເປັນການຟ້ອນເພື່ອອວຍພອນ ເພື່ອຄວາມອຸດົມສົມບູນ ແລະ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນ. ແລະ ໃນຕອນແລງ ປູ່ເຍີຍ່າເຍີ ຫຼື ເທວະດາຫຼວງ ຈະມີການສົງນ້ຳທາດປາກເຂັດປາກຢຳ ຫຼື ຊາວບ້ານມັກເອີ້ນວ່າທາດໜ້າຫໍປູ່ເຍີຍ່າເຍີ ແລະ ຈະມີການຟ້ອນສາມຮູດອວຍພອນອີກຕື່ມເທື່ອໜຶ່ງຢູ່ທີ່ວັດອາຮາມ. ຫຼັງຈາກນັ້ນ ມື້ຕໍ່ມາຈະມີພິທີອັນເຊີນຮູບຂອງປູ່ເຍີຍ່າເຍີເພື່ອເຂົ້າຫີບ ແລະ ເກັບຮັກສາໄວ້ໃນຫໍປູ່ເຍີຍ່າເຍີ ຫຼື ເທວະດາຫຼວງຄືເກົ່າ ແລະ ເປັນການສິ້ນສຸດພິທີກຳອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເພື່ອອອກມາຮ່ວມສະເຫຼີມສະຫຼອງບຸນປີໃໝ່ລາວ. ແລະ ນີ້ກໍເປັນອີກໜຶ່ງຮີດຄອງປະເພນີອັນດີງາມທີ່ຮ່ວມສືບສານກັນມາຕັ້ງແຕ່ບູຮານນະການ ທີ່ພວກເຮົາໄດ້ເຜີຍແຜ່ໃຫ້ທ່ານນັ້ນໄດ້ຮັບຊົມ. ແລະ ນີ້ກໍຄືເປັນຕອນທຳອິດຂອງລາຍການຫຼວງພະບາງງາມແທ້ໂອ. ທ່ານສາມາດຕິດຕາມລາຍການຂອງພວກເຮົາໄດ້ທາງສອງຊ່ອງທາງ ກໍຄືທາງເຟສບຸກ ແລະ ຢູທູບ ຫຼວງພະບາງງາມແທ້ໂອ. ແລະ ພົບກັນໃໝ່ໃນຕອນຕໍ່ໄປເດີ້. ສະບາຍດີ. ບໍ່ມີວັນສິ້ນສຸດ ຫຼວງພະ